ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ເນາະພີ່ນ້ອງເນາະ. ມື້ນີ້ຊິພາມາເບິ່ງປັ້ນເຂົ້າເນາະພີ່ນ້ອງເນາະ, ມື້ນີ້ກໍປັ້ນເຂົ້າເລີຍພີ່ນ້ອງ. ປັ້ນເຂົ້າກະຈ້າງເພິ່ນເນາະ, ເອົາຈັກເພິ່ນມາປັ້ນພີ່ນ້ອງ, ສອບໜຶ່ງ 20,000 ເນາະ, 20,000 ກີບ. ຖ້າເຮົາເອົາເຂົ້າໃຫ້ຂະເຈົ້າກະ 10 ສອບຕໍ່ສອບໜຶ່ງເນາະພີ່ນ້ອງເນາະ. ກະປັ້ນເຂົ້າພີ່ນ້ອງເອີຍ, ພີ່ນ້ອງມາຊ່ວຍ. ປັ້ນເຂົ້າ ຢາກໄດ້ຈັກສອບລະພີ່ນ້ອງເອີຍ. ກອງເຟືອງເນາະ, ກອງເຟືອງກະບໍ່ໄດ້ຖິ້ມເນາະພີ່ນ້ອງເນາະ, ເອົາໄວ້ໃສ່ຜັກໃສ່ຫຍ້າໃສ່ຕົ້ນໝາກພ້າວເນາະພີ່ນ້ອງເນາະ. ນີ້ກະເຂົ້າໄດ້ປະມານ 10 ປາຍສອບແລ້ວພີ່ນ້ອງ, ສອບ 20,000 ເນາະນີ້ເນາະ. ອັນນີ້ຜູ້ມັດເປົາເລີຍພີ່ນ້ອງ. ໃສ່ຊາມເຕັມຊາມກໍມາຖອກໃສ່ສອບເນາະພີ່ນ້ອງເນາະ. ນ້ຳເຂົ້າກໍຊິໄຫຼລົງມາເນາະພີ່ນ້ອງເນາະ. ສີອັນນີ້ພີ່ນ້ອງເອີຍ. ມືດ ຝົນກໍກຳລັງມາເນາະພີ່ນ້ອງເນາະ. ນີ້ຖືວ່າສຳເລັດເນາະພໍ່ແມ່ພີ່ນ້ອງເນາະ. ນີ້ປັ້ນເຂົ້າແລ້ວແລ້ວພີ່ນ້ອງເອີຍ, ໄດ້ 34 ສອບເນາະ, 34 ສອບກະອັນ ໃຫ້ຂະເຈົ້າຄ່າປັ້ນກະ 600,000 ເນາະພີ່ນ້ອງເນາະ, 600,000 ປາຍ. ຖ້ານ້ຳບໍ່ຖ້ວມນີ້ໄດ້ຫຼາຍກວ່ານີ້ພີ່ນ້ອງເອີຍ. ອັນນີ້ເຂົ້ານ້ຳຖ້ວມເນາະພີ່ນ້ອງເນາະ, ຍັງເຫຼືອແຕ່ສາມໄຮ່ນ້ຳບໍ່ຖ້ວມເນາະ. ອັນນີ້ກະດີເນາະພີ່ນ້ອງເນາະ, ຍັງເຫຼືອ ຍັງໄດ້ສ່ຳນີ້ນະ. ເອົາ ຄລິບນີ້ກໍຈົບໄວ້ພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບຜູ້ຕິດຕາມຮັບຊົມເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.